ຄລິບນີ້ຈະສອນວິທີການເອົາບັນຊີທົດລອງໄປຜູກໃສ່ໃນ MT5 ເພື່ອຝຶກເທຣດເນາະ ສຳລັບຄົນໃດທີ່ວ່າເປັນເທຣດເດີໃໝ່ ໃຜທີ່ວ່າຍັງບໍ່ເຄີຍມີປະສົບການເນາະ ກະອາດຈະງົງຢູ່ເນາະ. ອັນດັບແລກເນາະ ເມື່ອເຮົາສະໝັກບັນຊີ ຄືທີ່ຄລິບເຮົາເຮັດກ່ອນໜ້ານີ້ເນາະ ເມື່ອເຮົາສະໝັກບັນຊີສຳເລັດແລ້ວ ມັນຈະມີຂໍ້ມູນສົ່ງມາທາງອີເມວຂອງເຮົາເນາະ. ອັນນີ້ຈະເປັນ ຄ່ອນຂ້າງຈະມີຫຼາຍໂຕເນາະ ແຕ່ວ່າຫຼັງຈາກເຮົາສະໝັກປຶບນະ ມັນຈະສົ່ງມາເລີຍເດ້. ເພາະສະນັ້ນເຮົາຕ້ອງ ຖ້າເຮົາບໍ່ຈື່ວ່າແມ່ນຂໍ້ຄວາມໃດ ເຮົາກໍຄລິກໄປເລີຍ ມັນມີຫຼາຍຂໍ້ຄວາມ ຫຼືວ່າອ່ານຢູ່ນີ້ກໍໄດ້ ເຫັນບໍ່? ບັນຊີຊື້ຂາຍທົດລອງຂອງຄຸນພ້ອມໃຊ້ງານແລ້ວຫັ້ນນະ ຂໍ້ຄວາມມັນຈະປະມານນີ້ ຄລິກເຂົ້າໄປເລີຍ. ແລ້ວມັນຈະມີໂຕ MT4 ແດ່ ແລ້ວກະ MT5 ດຽວເຮົາໄປເບິ່ງ ດຽວໂຕນີ້ຈະເປັນ MT5 ເນາະ. ໃຫ້ເຮົາເອົາ MT5 ເດີ ເພາະວ່າເຮົາຈະເທຣດ MT5. ອັນດັບແລກທີ່ເຮົາຕ້ອງເບິ່ງກໍຈະເປັນໂຕເຊີເວີເນາະ ຄັດລອກເຊີເວີນີ້ເລີຍ ຄັດລອກໄປ ແລ້ວກໍມາວາງໃສ່ MT5 ເນາະ. MT5 ເວລາເຮົາເຂົ້າໄປນີ້ ມັນຈະຂຶ້ນມາປະມານນີ້ໄດ໋ເນາະ. ໃຫ້ເຮົາຄລິກໄປທີ່ການຕັ້ງຄ່າ ແລ້ວກໍມາເພີ່ມບັນຊີໃໝ່ ແລ້ວກໍຄົ້ນຫາໂບຣກເກີຄືເກົ່າເນາະ. ຄົ້ນຫາ ດຽວຂຶ້ນມາແລ້ວກໍຄລິກເນາະ ຄລິກແບບນີ້ ມັນຈະຂຶ້ນມາ JVB Prime Limited Real ເນາະ ກໍຖືວ່າຖືກແລ້ວ. ໂຕລົງຊື່ເຂົ້າໃສ່ນີ້ຈະເປັນເລກບັນຊີໂຕນີ້ເນາະ ເຫັນບໍ່? ບັນຊີ ເຮົາກໍຄັດລອກຄືເກົ່າ ຄັດລອກແລ້ວກໍມາວາງໃສ່ ແລ້ວກໍຈະມີລະຫັດຜ່ານ ລະຫັດຜ່ານກໍມາເອົາໂຕລະຫັດໂຕນີ້ ນີ້ເປັນເດໂມ ຖ້າເປັນລະຫັດບັນຊີຈິງຫັ້ນນະ ເຮົາຕ້ອງໄດ້ຕັ້ງເອງ. ຖ້າໃຜທີ່ວ່າລືມລະຫັດຜ່ານບັນຊີຈິງ ບໍ່ໄດ້ບັນທຶກໄວ້ ບໍ່ໄດ້ເກັບໄວ້ ດຽວ ອັນນະ ຄລິບຕໍ່ໄປດຽວຈະເຮັດໃຫ້ເບິ່ງເນາະ. ຫຼັງຈາກສຳເລັດ ເຮົາກໍກົດລົງຊື່ເຂົ້າໃສ່ເນາະ ເຫັນບໍ່? ຕອນນີ້ກໍຄືວ່າເຮົາມີເງິນໃນພອດ 10,000 ຫຼຽນ ທີ່ວ່າເຮົາສາມາດຝຶກເທຣດໄດ້ແລ້ວເນາະ. ເວລາທີ່ວ່າເຮົາເຂົ້າມາໃນ MT5 ຫັ້ນນະ ເວລາເຮົາຜູກບັນຊີໃໝ່ ມັນຈະຂຶ້ນມາປະມານນີ້ ມັນມີຫຼາຍຊັບສິນ ເຊິ່ງມັນຫຼາຍຕາ ຖ້າມັນຫຼາຍ ແບບນີ້ ຖ້າມັນຫຼາຍໂຕເກີນໄປ ເຮົາກໍກົດລົບກໍໄດ້. ສ່ວນຫຼາຍພວກນີ້ເຮົາບໍ່ຄ່ອຍໄດ້ເທຣດ ແຕ່ບາງຄົນກໍອາດຈະເທຣດເນາະ ແຕ່ສຳລັບໃຜທີ່ບໍ່ໄດ້ເທຣດກໍລົບ ໂອ້ຍ ລົບ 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 ເນາະ. ແລ້ວສ່ວນຫຼາຍເຮົາຈະເທຣດທອງຄຳ ເຮົາຕ້ອງ ຖ້າທອງຄຳມັນຍັງບໍ່ຂຶ້ນຢູ່ນີ້ນະ ທອງຄຳມັນຈະມີສັນຍະລັກວ່າ XAU USD ເນາະ. ຖ້າມັນຍັງບໍ່ຂຶ້ນນີ້ ເຮົາຄລິກໄປທີ່ການຄົ້ນຫາ ພິມຄຳວ່າ XAU USD ເຫັນບໍ່? ແລ້ວກໍມາກົດເພີ່ມ ແລ້ວກໍຍ້ອນກັບ ຍ້ອນກັບມັນຈະຂຶ້ນມາຢູ່ລຸ່ມ ໃຫ້ເຮົາຄລິກເຂົ້າໄປເພື່ອໄປເບິ່ງກຣາຟເນາະ. ແລ້ວກໍມາເບິ່ງ time frame ເວລາເຮົາເທຣດຫັ້ນນະ ເວລາມີການສົ່ງຊິກ ເວລາມີການ ອັນນາ ລາຍເທຣດຫຍັງຕ່າງໆ ຖ້າວ່າເຮົາເບິ່ງວ່າກຣາຟມັນບໍ່ຄືກັນ ກໍຕ້ອງມາເບິ່ງໃນເລື່ອງຂອງ time frame ວ່າເຂົາເຈົ້າໃຊ້ time frame ໃດເນາະ. ອາຮະ ກໍຈະມີປຸ່ມກົດຊື້ກົດຂາຍຫຍັງປະມານນີ້ເນາະ ແຕ່ວ່າຖ້າເຮົາກົດວ່າມັນຈະບອກວ່າຍອມຮັບຕາມນີ້ເນາະ ເຮົາກໍກົດແລ້ວກໍຍອມຮັບ. ອັນນີ້ເຮົາຊື້ຂາຍບໍ່ໄດ້ ເພາະວັນເສົາອາທິດມັນປິດເນາະ.